ພິທີປະກາດການຈັດແບ່ງນັກສຶກສາລະບົບກໍ່ສ້າງຊັ້ນສູງ ວິທະຍາໄລຕຳຫຼວດປະຊາຊົນເລກ 2 ຮຸ່ນທີ 6 ລົງຝຶກງານຢູ່ກອງບັນຊາການ ປກສ ແຂວງບໍລິຄຳໄຊ ປະຈຳປີ 2025 ຈັດຂຶ້ນໃນທ້າຍທິດແລ້ວນີ້ ຢູ່ທີ່ຫ້ອງປະຊຸມເບີ 1 ປກສ ແຂວງ ໂດຍການເປັນປະທານຂອງທ່ານ ພັນເອກ ຄຳແພງ ນຳພາວັນ ຮອງຫົວໜ້າກອງບັນຊາການ ປກສ ແຂວງ, ມີຫົວໜ້າຄະນະຫ້ອງກອງບັນຊາການ ປກສ ສີ່ເມືອງ, ພະນັກງານຄູອາຈານນຳພາລົງຝຶກງານ ແລະ ນັກສຶກສາເຂົ້າຮ່ວມ. ທ່ານພັນໂທ ແກ່ນຈັນ ແສງດາລາ ຮອງຫົວໜ້າຫ້ອງການເມືອງ ປກສ ແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງ ວ່າດ້ວຍການອະນຸມັດຈຸດຝຶກງານໃຫ້ນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 2, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບນັກສຶກສາ ແລະ ຈັດແບ່ງນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 2 ເຊິ່ງໄດ້ຈັດແບ່ງນັກສຶກສາລົງຝຶກງານຢູ່ບັນດາຫ້ອງ ແລະ ປກສ ເມືອງ ດັ່ງນີ້: ຫ້ອງຕຳຫຼວດ 21 ສະຫາຍ, ຍິງຫົກສະຫາຍ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຖານ ສາມສະຫາຍ, ຍິງສອງສະຫາຍ, ປກສ ເມືອງປາກຊັນ 20 ສະຫາຍ, ຍິງສາມສະຫາຍ, ປກສ ເມືອງບໍລິຄັນ ຫ້າສະຫາຍ, ປກສ ເມືອງທ່າພະບາດ 16 ສະຫາຍ, ຍິງສາມສະຫາຍ ແລະ ປກສ ເມືອງປາກກະດິງ 13 ສະຫາຍ, ຍິງສີ່ສະຫາຍ. ໃນນັ້ນມີອາຈານຮັບຜິດຊອບນຳພາລົງຝຶກງານຈຸດລະໜຶ່ງສະຫາຍ. ຕອນທ້າຍ ທ່ານພັນເອກ ຄຳແພງ ນຳພາວັນ ຮອງຫົວໜ້າກອງບັນຊາການ ປກສ ແຂວງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ເນັ້ນໜັກໃຫ້ນັກສຶກສາທີ່ລົງຝຶກງານໃນຄັ້ງນີ້ ຈົ່ງຮັກສາຄວາມສາມັກຄີເຊິ່ງກັນແລະກັນ, ຕັ້ງໜ້າປະຕິບັດລະບຽບກົດໝາຍຂອງກຳລັງປ້ອງກັນຄວາມສະຫງົບ, ກໍຄືລະບຽບການຕ່າງໆຂອງກົມກອງວາງອອກໃຫ້ເຂັ້ມງວດ, ຖອດຖອນບົດຮຽນນຳພະນັກງານວິຊາສະເພາະທີ່ມີປະສົບການ ນຳມາຜັນຂະຫຍາຍເຂົ້າໃສ່ຄວາມຮູ້ຄວາມສາມາດທີ່ໄດ້ສຶກສາມາໝູນໃຊ້ເຂົ້າໃນວຽກງານຕົວຈິງ ເພື່ອໃຫ້ກາຍເປັນພະນັກງານສືບທອດທີ່ດີໃນອະນາຄົດ, ປະສົບຜົນສຳເລັດທຸກໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.